ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບເຮົາມາເບິ່ງຄວາມມະຫັດສະຈັນ ແລະ ສິ່ງທີ່ກາຍເປັນມໍລະດົກໂລກ ກໍຄືວັດພູຈຳປາສັກ. ວັດພູຈຳປາສັກແມ່ນຢູ່ແຂວງຈຳປາສັກ ຢູ່ພາກໃຕ້ຂອງປະເທດລາວ, ເຊິ່ງວັດພູຈຳປາສັກ ແລະ ວັດພູຈຳປາສັກນີ້ກໍ່ສ້າງຂຶ້ນໃນສະຕະວັດທີ 5 ເຊິ່ງເປັນຍຸກທີ່ມີການສ້າງວັດວາອາຮາມ ທັງປະເທດກຳປູເຈຍ ແລະ ປະເທດລາວ ແລະ ປະເທດໄທ ໃນຊ່ວງທີ່ກຳລັງສ້າງ. ພາຍຫຼັງທີ່ວັດພູຍັງມີຮູບຮ່າງທີ່ຍັງສາມາດອະນຸລັກໄດ້ໃນສະຕະວັດທີ 11 ແລະ ທີ 13 ເຊິ່ງເປັນຊ່ວງທີ່ຍັງເຫັນຮ່ອງຮອຍຂອງວັດພູທີ່ມີສິລະປະລວດລາຍ ແລະ ຫຼັງຈາກນັ້ນກໍໄດ້ນຳສະເໜີເຂົ້າໄປອົງການຢູເນສໂກ ເພື່ອໃຫ້ເປັນມໍລະດົກໂລກ ແລະ ອົງການຢູເນສໂກກໍໄດ້ຮັບຮອງວັດພູຈຳປາສັກເປັນມໍລະດົກໂລກໃນປີ 2001 ສະແດງວ່ານີ້ເປັນຈຸດສຳຄັນໃຫ້ແກ່ປະເທດລາວ ແລະ ແຂວງຈຳປາສັກກໍເປັນແຂວງໜຶ່ງຢູ່ພາກໃຕ້ຂອງປະເທດລາວ ເຊິ່ງມີຂອບເຂດຊາຍແດນຕິດຢູ່ສອງປະເທດ ກໍຄືປະເທດໄທ ແລະ ປະເທດກຳປູເຈຍ ແລະ ວັດພູຈຳປາສັກນີ້ກໍມີອິດທິພົນ ຫຼືວ່າເປັນຍຸກທີ່ກໍ່ສ້າງວັດວາອາຮາມໃນຂະເໝນ ຫຼືວ່າຂະແມ ທີ່ເອີ້ນກັນວ່າຂະແມ ແລ້ວກໍທັງອິນດູ ແລະ ທັງພຸດ ຖືວ່າໄດ້ມີການສ້າງສາພັດທະນາຕໍ່ກັບວັດວາອາຮາມໃນຍຸກສະໄໝນັ້ນ. ຂອບເຂດເນື້ອທີ່ວັດພູຈຳປາສັກມີເນື້ອທີ່ທັງໝົດ 390 ຕາລາງກິໂລແມັດ ແລະ ມີຄວາມສູງ 95 ແມັດ ໄປທາງອັງກໍວັດ ປະເທດກຳປູເຈຍ ຖືວ່າໃຊ້ໄລຍະເວລາແມ່ນ 240 ກິໂລແມັດ ກໍສາມາດໄປເຖິງຈຸດອັງກໍວັດຂອງປະເທດກຳປູເຈຍ ເຊິ່ງເປັນສະຖານທີ່ໜຶ່ງທີ່ໄດ້ຮັບຄວາມນິຍົມທີ່ສຸດຂອງປະເທດກຳປູເຈຍ ແລະ ຮູບຮ່າງສິລະປະຕ່າງໆອາດຄ້າຍຄຽງກັນ ຫຼືວ່າຮູບແບບຄ້າຍໆກັນ ເພາະວ່າສ້າງຂຶ້ນແມ່ນເຮັດດ້ວຍຫີນ ແລະ ມີລວດລາຍສິລະປະທັງອິນດູ ແລະ ພຸດ ຖືວ່າໃນຍຸກນັ້ນເປັນຍຸກທີ່ສ້າງວັດວາອາຮາມດ້ວຍຫີນ ແລະ ມີລວດລາຍສິລະປະຢ່າງງົດງາມປະສົມປະສານ ສະແດງວ່າໃນຍຸກນັ້ນເປັນຍຸກທີ່ມະຫັດສະຈັນຫຼາຍ. ຖ້າເຮົາສັງເກດເວລາເຮົາຮອດວັດພູຈຳປາສັກ ເຮົາຈະເຫັນໄດ້ວ່າຊ່ວງແຕ່ໄລຍະທີ່ຈະຂຶ້ນໄປຮອດຈອມພູ ຫຼືວ່າຮອດປາສາດຕ່າງໆ ຈະຜ່ານຜ່າດ້ວຍຄວາມງົດງາມ ມີຫຼາກຫຼາຍໃຫ້ເບິ່ງ ໂດຍສະເພາະແມ່ນການສ້າງວັດ ແລະ ຮູບປັ້ນແກະສະຫຼັກຕ່າງໆ ທີ່ເຫັນລວດລາຍສິລະປະທີ່ມີຄວາມງົດງາມ ແລະ ກໍມີຂັ້ນແຖວທີ່ເຮັດດ້ວຍຫີນ. ຖືວ່ານີ້ເປັນສິລະປະໜຶ່ງທີ່ພົບເຫັນໄດ້ຍາກ ແລະ ເປັນການກໍ່ສ້າງທີ່ແບບມະຫັດສະຈັນ ທີ່ນຳເອົາຫີນ ແລະ ກໍມີການແກະສະຫຼັກຫີນເອົາຂຶ້ນໄປຈອມພູ ເຊິ່ງມີຄວາມສູງ 95 ແມັດ ບໍ່ແມ່ນເລື່ອງງ່າຍທີ່ຈະຂຶ້ນໄດ້. ຖ້າເຮົາຄ່ອຍສັງເກດ ເຮົາກໍຈະເຫັນພົບທະຫານຍາມຜູ້ໜຶ່ງທີ່ຢືນຢູ່ ກ່ອນເຮົາຈະຂຶ້ນໄປຮອດຈຸດສູງສຸດ ເພິ່ນຊິມີຈັບໄມ້ຄັນທ້າວ ແລະ ກະເອົາມືປະໃສ່ໜ້າເອິກ ນັ້ນສະແດງເຖິງຄວາມເຄົາລົບນັບຖື ແລະ ຮັກສາຕໍ່ກັບຜູ້ທີ່ຈະຂຶ້ນໄປຫາວັດພູ. ນີ້ກໍເປັນສິລະປະອັນໜຶ່ງທີ່ຍັງຫຼົງເຫຼືອໃຫ້ເຫັນ ແລະ ກ້ອນຫີນທີ່ຖືກຕັດລຽງລາຍດ້ວຍຄວາມງົດງາມ ແລະ ມີຄວາມສິລະປະຫຼາກຫຼາຍ. ຖ້ານັກສຶກສາລາວ ຫຼື ຜູ້ໃດສົນໃຈກ່ຽວກັບປະຫວັດສາດ ຫຼືວ່າຕໍ່ກັບລວດລາຍຕ່າງໆ ເໝາະສົມທີ່ສຸດທີ່ຈະມາສຶກສາຄົ້ນຄວ້າຕາມຮ່ອງຮອຍວ່າວັດພູຈຳປາສັກມີລວດລາຍມາແຕ່ໃສ ແລະ ກະປະຫວັດເປັນແນວໃດ ຫຼືວ່າຫີນນີ້ເອົາມາແຕ່ໃສ ຄືສາມາດລຽງລາຍກັນສູງໄດ້ ແລະ ໃນຕອນຍຸກສະໄໝນັ້ນມີການຍົກຫີນແນວໃດ ຫຼືວ່າມີການຂົນສົ່ງ ແລະ ໃຊ້ແຮງງານໃນການກໍ່ສ້າງວັດພູຈຳປາສັກນີ້ໃຊ້ຫຼາຍປານໃດ. ຖືວ່າອັນນີ້ກໍເປັນສິ່ງໜຶ່ງມະຫັດສະຈັນທີ່ເຮັດໃຫ້ທຸກຄົນເຂົ້າມາຈະພົບຄວາມຫຼົງໄຫຼ ແລະ ອີກອັນໜຶ່ງເຮົາກໍຈະເຫັນຕົ້ນຈຳປາທີ່ເກົ່າແກ່ທີ່ປູກສອງຟາກທາງ ເວລາຍ່າງກາຍໄປ ເຮົາຈະໄດ້ກິ່ນຫອມ ແລະ ກໍມີຄວາມສວຍສົດງົດງາມ ແລະ ດອກຈຳປານີ້ກໍຍັງເປັນເອກະລັກ ເປັນດອກໄມ້ປະຈຳຊາດຂອງປະເທດລາວ. ອັນນີ້ແມ່ນສິ່ງໜຶ່ງທີ່ຄົນລຸ້ນໃໝ່ຄວນເຂົ້າໄປສຶກສາ ແລະ ກໍເບິ່ງຄວາມງົດງາມທີ່ໃນຍຸກສະໄໝເກົ່າແກ່ທີ່ສ້າງໄວ້ໃຫ້ເບິ່ງ ແລະ ກໍສາມາດສືບທອດ ແລະ ກໍສາມາດສ້າງສີສັນປະຍຸກໃຫ້ທັນຍຸກທັນສະໄໝ ແລະ ຕໍ່ເຕີມແນວຄິດທີ່ສ້າງສັນ ແນວຄິດທີ່ປັດຈຸບັນກໍມີນັກທ່ອງທ່ຽວຊາວຕ່າງປະເທດເຂົ້າມາທ່ຽວຊົມຢ່າງຫຼວງຫຼາຍໃນແຕ່ລະມື້ ບໍ່ວ່າຈະເປັນຄົນຝຣັ່ງ ຫຼື ຄົນເອເຊຍ ຫຼືວ່າຄົນລາວ ກໍຖືວ່າໃນທຸກໆມື້ກໍຈະເຂົ້າມາຮັບຊົມເບິ່ງລວດລາຍຕ່າງໆທີ່ມີຄວາມເກົ່າແກ່ ໂດຍສະເພາະແມ່ນຮູບປັ້ນທີ່ຍັງເຫັນຄວາມຊັດເຈນທີ່ຕິດຢູ່ຕາມຝາ ຫຼືວ່າຕາມປາສາດ. ນີ້ກໍເຫັນໄດ້ວ່າເປັນສິ່ງໜຶ່ງທີ່ເຮັດໃຫ້ເຍົາວະຊົນຊາວໜຸ່ມທີ່ເຂົ້າມາແລ້ວກໍມີແນວຄວາມຄິດຫຼົງໄຫຼ ແລະ ຢາກສຶກສາ ແລະ ຢາກຮຽນຮູ້ເຕີມຕໍ່ກັບປະຫວັດຄວາມເປັນມາ. ອັນນີ້ແມ່ນສິ່ງໜຶ່ງທີ່ມີຄວາມໝາຍ ແລະ ຄວາມສຳຄັນໃຫ້ແກ່ຄົນລຸ້ນໃໝ່. ວັດພູຈຳປາສັກ is very important for the young people or the children to learn how history and how they create the temple in do and put in that period. So very interesting for young people try to know about more about history and how it's amazing to young people and at the moment, because this is for the built in 5th centuries until for surviving of the constructors until to 11 to 13 centuries. So it's very important for the local people and also the foreigner to curious to know about history and how it's important for the people for visit in Laos. ສະນັ້ນຂໍຊັກຊວນນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ຫຼື ບອກໝູ່ເພື່ອນທີ່ຢູ່ຕ່າງແຂວງ ຫຼື ຢູ່ຕ່າງປະເທດ ທີ່ບໍ່ທັນໄດ້ເຄີຍມາ ໃຫ້ມາຊວນເພິ່ນມາທ່ຽວມາຢາມວັດພູຈຳປາສັກ ເຊິ່ງເປັນວັດພູໜຶ່ງທີ່ມີຄວາມໝາຍຄວາມສຳຄັນ ແລະ ເປັນວັດພູທີ່ເກົ່າແກ່ ເຊິ່ງມີລວດລາຍສິລະປະຫຼາກຫຼາຍທີ່ແກະສະຫຼັກຢູ່ຕາມຝາຜະໜັງດ້ວຍຫີນ. ຖືວ່າອັນນີ້ກໍເປັນສິ່ງໜຶ່ງທີ່ມະຫັດສະຈັນ. ຮູບທີ່ແກະສະຫຼັກຍັງບົ່ງບອກເຖິງໃນຍຸກສະໄໝອິນດູ ຫຼື ພຸດທະສາສະໜາ. ອັນນີ້ຖືວ່າເປັນສິ່ງໜຶ່ງທີ່ຕ້ອງໄດ້ສຶກສາຮຽນຮູ້ ແລະ ຍັງທີ່ຫຼົງເຫຼືອໃຫ້ເຫັນຢູ່ຕາມວັດພູ ເຊິ່ງພື້ນທີ່ກໍໃຫຍ່ ແລະ ກໍຍັງມີຫຼາຍສິ່ງຫຼາຍຢ່າງທີ່ຍັງຫຼົງເຫຼືອໃຫ້ເຫັນ ແລະ ມີການສຶກສາຕໍ່. ສະນັ້ນ ໃຜຢູ່ຕ່າງແຂວງ ຫຼື ຢູ່ຕ່າງປະເທດ ຄວນມາເບິ່ງມາຊົມດ້ວຍຕົວເອງ ເພາະວ່າເມື່ອເຂົ້າໄປພົບ ຫຼືວ່າເຂົ້າໄປສຳຜັດໃນພື້ນທີ່ວັດພູຈຳປາສັກ ເຮົາຈະໄດ້ກິ່ນອາຍຂອງວັດທະນະທຳ, ກິ່ນອາຍຂອງໃນຍຸກສະໄໝໂບລານທີ່ຍັງຫຼົງເຫຼືອໃຫ້ລູກຫຼານເຫັນ, ເພາະວ່າຜ່ານມາຈາກສະຕະວັດທີ 5 ຈົນຮອດປັດຈຸບັນກໍຫຼາຍພັນປີ, ເຊິ່ງວ່າບໍ່ແມ່ນເລື່ອງງ່າຍທີ່ສິ່ງເກົ່າແກ່ທີ່ຈະຍັງຫຼົງເຫຼືອໃຫ້ຄົນລຸ້ນຫຼັງໄດ້ເຫັນ, ໃຫ້ສຶກສາຕໍ່. ຖືວ່າອັນນີ້ເປັນສິ່ງມະຫັດສະຈັນ ແລະ ໜ້າສຶກສາຮຽນຮູ້ໃນການປະຫວັດສາດ ຫຼືວ່າຄວາມເປັນມາ ແລະ ສິ່ງສຳຄັນອັນໜຶ່ງແມ່ນອົງການຢູເນສໂກໄດ້ຮັບຮອງເປັນມໍລະດົກໂລກ, ເຊິ່ງເປັນສິ່ງໜຶ່ງທີ່ຢືນຢັນວ່າຂອງເກົ່າແກ່ມີຄຸນຄ່າ ຍັງໃຫ້ລູກຫຼານ ຫຼືວ່ານັກຮຽນນັກສຶກສາ ນັກຄົ້ນຄວ້າ ເຂົ້າມາສຶກສາຄົ້ນຄວ້າຕໍ່ກັບຄວາມເປັນມາວັດພູຈຳປາສັກ ແລະ ສິ່ງທີ່ຍັງໃຫ້ປາກົດເຫັນຂອງເກົ່າແກ່ກໍຍັງຮັກສາໄວ້ຢູ່ທີ່ນີ້. ສະນັ້ນ ຈົ່ງພາກັນມາສຶກສາຮຽນຮູ້ ມາທ່ອງທ່ຽວດ້ວຍການຮຽນຮູ້ປະຫວັດສາດ ແລະ ເປັນການຮຽນຮູ້ທີ່ໜ້າສົນໃຈ ແລະ ມະຫັດສະຈັນຫຼາຍຂອງວັດພູຈຳປາສັກ ແຂວງຈຳປາສັກຂອງປະເທດລາວ. ສະນັ້ນ ຢ່າລືມຢ່າພາດ ຖ້າມາທ່ຽວປະເທດລາວ ມາທ່ຽວຢູ່ພາກໃຕ້ ໂດຍສະເພາະແມ່ນແຂວງຈຳປາສັກ ຍັງມີຫຼາກຫຼາຍຢ່າງໃຫ້ຮຽນຮູ້ ແລະ ສຶກສາຢູ່ໃນພື້ນທີ່ເຫຼົ່ານີ້. ຂໍຂອບໃຈຫຼາຍໆແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນຄລິບໜຶ່ງສ້າງແຮງບັນດານໃຈໃຫ້ຊາວໜຸ່ມເຍົາວະຊົນມາສຶກສາຄົ້ນຄວ້າປະຫວັດຄວາມເປັນມາຂອງວັດພູຈຳປາສັກ ເປັນຫຍັງຈຶ່ງໄດ້ຮັບຮອງເປັນມໍລະດົກໂລກ ຫຼືວ່າວັດພູຈຳປາສັກຈຶ່ງກາຍມາເປັນມໍລະດົກໂລກ ກໍບໍ່ແມ່ນເລື່ອງງ່າຍ ໜ້ອຍປີ ຫຼືວ່າຕ້ອງໃຊ້ເວລາຫຼາຍປີເພື່ອຈະຮັບຮອງໄດ້. ຖືວ່າອັນນີ້ເປັນສິ່ງໜຶ່ງທີ່ສະແດງເຖິງຄວາມໂດດເດັ່ນທາງດ້ານປະຫວັດສາດ ຫຼືວ່າຮ່ອງຮອຍຂອງບູຮານທີ່ເຮັດໃຫ້ຊາວຕ່າງປະເທດ ຫຼືວ່າອົງການສາກົນມາຮັບຮອງ. ອັນນີ້ກໍເປັນສິ່ງໜຶ່ງທີ່ເປັນຈຸດດຶງດູດຂອງນັກທ່ອງທ່ຽວເຂົ້າມາທ່ຽວປະເທດລາວ ໂດຍສະເພາະແມ່ນວັດພູຈຳປາສັກ ແລະ ເປັນສິ່ງໜຶ່ງທີ່ຈະອະນຸລັກຮັກສາໄວ້ໃຫ້ຫຼາຍເຊັ່ນຄົນ ເພາະວ່າໄດ້ຮັບຮອງຈາກອົງການຢູເນສໂກ ແລະ ຈະມີການປົກປັກຮັກສາບູລະນະໃຫ້ຢູ່ຍືນຍົງຄຽງຄູ່ກັບປະເທດລາວໄປຕະຫຼອດໄປ. ຂໍຂອບໃຈຫຼາຍໆ. Thank you FC to watching this clip full completely. Hopefully this clip will inspire young people and children to interested to learn and how you research about the history and how it's become for the World Heritage formed by UNESCO. Hopefully this clip will be inspire you think about that, how you make your life and enjoy when you visit Laos. Don't forget to visit Wat Phu Champasak in Champasak province of Laos. Hopefully this clip you enjoy. Try to look at for completely and then you will enjoy process before you will visit in Laos. Hopefully. Thank you.